ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບທ່ານເຂົ້າສູ່ການນຳສະເໜີຣີວິວສະກຣີນໝວກດ້ວຍເຄື່ອງຕັດສະຕິກເກີ DC330 ຕັດລະອຽດຕັດງາມເນາະ, ແລ້ວກໍລີດດ້ວຍເຄື່ອງລີດສະກຣີນໝວກທີ່ເປັນລະບົບອົງສາເຊ ມີໂຄງສ້າງແຂງແກ່ນ. ເອົາເປັນວ່າເຮົາຈະສັ່ງຕັດກັນເລີຍເນາະ. ປັດຈຸບັນນີ້ຕົວເຄື່ອງກຳລັງເລີ່ມຕັດກັນລະ. ລາຍທີ່ຕັດຢູ່ນີ້ເປັນກາຂອງ HVM ເນາະ ທີ່ວ່າຈະເຮັດໝວກແຈກໃຫ້ກັບລູກຄ້າ. ລູກຄ້າທ່ານໃດທີ່ຢາກໄດ້ໝວກຟຣີ ສາມາດອ່ານເບິ່ງຕາມຂໍ້ຄວາມດ້ານເທິງໄດ້ເລີຍເນາະ, ທາງ HVM ແຈກໃຫ້ຟຣີເລີຍ. ຫຼືວ່າສຳລັບທ່ານໃດທີ່ສົນໃຈຢາກໄດ້ເຄື່ອງຕັດສະຕິກເກີ, ຢາກຕັດສະຕິກເກີຕິດແກ້ວ, ຢາກຕັດເຟລັກຕິດເສື້ອກິລາ, ຢາກຕັດສະຕິກເກີເຮັດບລັອກສະກຣີນ ສາມາດຕິດຕໍ່ເຂົ້າມາທີ່ HVM ໄດ້ເລີຍເນາະ. ຄ່ອນຂ້າງຕັດລະອຽດອີ່ຫຼີ. ສຳລັບເຄື່ອງຕັດສະຕິກເກີຍີ່ຫໍ້ ຄັດໂອເຄ ຂໍ້ດີກໍຄືໃຊ້ຄູ່ກັບໂປຣແກຣມ CorelDRAW ໄດ້ທຸກເວີຊັນເລີຍ. ບໍ່ວ່າຟອນຈະອັບເດດມາໃໝ່ຂະໜາດໃດກໍສາມາດເອົາມາໃຊ້ໄດ້. ແຕ່ຖ້າເປັນເຄື່ອງຕັດສະຕິກເກີ ຖ້າເປັນລຸ້ນອື່ນທີ່ມີໂປຣແກຣມທີ່ມີຄວາມຈຳກັດເນາະ ຈະບໍ່ສາມາດອັບເດດຟອນໄດ້ເນາະ. ອັນນີ້ຕ້ອງໄດ້ສຶກສາກັນເພີ່ມຕື່ມ. ໃບມີດລາຄາຄ່ອນຂ້າງຖືກ, ຖືກອີ່ຫຼີເນາະ ໃບມີດເນາະ, ສາມາດປ່ຽນໄດ້ ແລະ ເປັນຫົວໃບມີດທີ່ເປັນເຫຼັກ ມີຄວາມຄົງທົນເນາະ. ຖ້າເປັນຢາງ ແນ່ນອນຢາງກໍຕ້ອງມີການເປ່ເພແຕກຫັກໄວຢູ່ແລ້ວ, ເຫຼັກຈະທົນກວ່າເນາະ. ການຕັດຄ່ອນຂ້າງລະອຽດ. ເອົາເປັນວ່າຫຼັງຈາກເຄື່ອງຕັດສະຕິກເກີ DC330 ຍີ່ຫໍ້ ຄັດໂອເຄ ຕັດແລ້ວ, ແລ້ວເຮົາຈະມາຖ່າຍໃຫ້ເບິ່ງເລື່ອງເທັກນິກການແກະ ຫຼືວ່າການລອກເຟລັກເນາະ. ເຈົ້າ ແລະ ປັດຈຸບັນນີ້ເຄື່ອງຕັດສະຕິກເກີຍີ່ຫໍ້ ຄັດໂອເຄ DC330 ຖືວ່າຕັດເປັນທີ່ຮຽບຮ້ອຍແລ້ວ. ດຽວຈະຖ່າຍເຂົ້າໄປໃກ້ໆໃຫ້ທ່ານຜູ້ຊົມໄດ້ເຫັນ, ເຫັນເປັນເງົາເນາະ. ອັນນີ້ແມ່ນຮອຍຂີດຂອງໃບມີດທີ່ວ່າຕັດໄປ. ດຽວທາງທີມງານເຮົາຈະແກະໃຫ້ກັບທ່ານຜູ້ຊົມເບິ່ງກັນເລີຍເນາະ ວ່າພາບຈະອອກມາເປັນແນວໃດນັ້ນ. ດຽວໃຫ້ທ່ານຜູ້ຊົມຕິດຕາມນຳກັນຕື່ມ. ເຮົາຈະໃຫ້ທາງທີມງານຂອງ HVM ແກະໃຫ້ເບິ່ງເລີຍ. ທີມງານແກະໄດ້ເລີຍ, ໃຊ້ຄັດເຕີຈິ້ມອອກໄປເລີຍ. ລອກຂຶ້ນມາເລີຍ. ຄ່ອນຂ້າງລອກງ່າຍເນາະ ເພາະວ່າເຄື່ອງຕັດ ຕັດຂາດດີ, ຄ່ອນຂ້າງລະອຽດ. ລອກໄປເລີຍ. ລອກອອກໄປເລີຍເນາະ. ລອກອອກໄປເລີຍ, ລອກຈົນສຸດແຜ່ນກັນເລີຍ. ດຶງໄປເລີຍ. ປະມານນີ້. ດຽວເຮົາຈະມາລອກກາຕົວຢູ່ດ້ານແຈພີ້ໃຫ້ກັບທ່ານຜູ້ຊົມໄດ້ເບິ່ງ. ດຶງອອກເລີຍ, ດຶງຂຶ້ນມາໄດ້ເລີຍເນາະ. ເລີ່ມເຫັນຮູບຊົງກັນຂຶ້ນມາລະ. ຕອນນີ້ກໍຄືຈະເປັນໜັງສືປີ້ນດ້ານເນາະ, ເວລາອ່ານອາດຈະງົງໆ. ແກະທາງດ້ານໃນອອກນຳເລີຍ. ດຽວເຮົາປີ້ນໃຫ້ກັບທ່ານຜູ້ຊົມເຮົາເບິ່ງ. ວາງລົງໜ້າໂຕະໄດ້ເລີຍ. ເປັນ HVM ທີ່ວ່າຄ່ອນຂ້າງ ຊິວ່າຈັ່ງໃດ, ອັນນີ້ເຮົາຕົບແຕ່ງເນາະ ກະອອກໃນໂໝດທີ່ວ່າຂອງທີມງານເຮົາເຮັດຂຶ້ນມາເນາະ ປະມານນີ້. ເຈົ້າ ແລະ ພາບທີ່ທ່ານເຫັນຢູ່ນີ້ກະແມ່ນທາງທີມງານເຮົາໄດ້ແກະອອກມາເປັນຮູບເປັນຊົງ ຖືວ່າເປັນທີ່ສຳເລັດຮຽບຮ້ອຍແລ້ວ. ມີແຕ່ເຮົາຈະນຳເອົາເຟລັກທີ່ເຮົາອອກແບບນີ້ໄປລີດສະກຣີນໃສ່ໝວກໃຫ້ກັບທ່ານຜູ້ຊົມໄດ້ເບິ່ງເລີຍເນາະ. ເຈົ້າ ແລະ ປັດຈຸບັນນີ້ເຮົາໄດ້ນຳພາທ່ານຜູ້ຊົມມາທີ່ໜ້າລີດຮ້ອນ ເປັນເຄື່ອງລີດສະກຣີນໝວກ ເປັນລະບົບອົງສາເຊເນາະ. ຖາດຮອງລີດສາມາດເລື່ອນອອກມາໄດ້ເນາະ. ດຽວທີມງານເລື່ອນອອກມາໃຫ້ເບິ່ງໄດ້ເລີຍ. ຈະສະດວກສະບາຍຕໍ່ການຈັດໝວກເນາະ. ສຳລັບທ່ານທີ່ວ່າຊື້ໜ້າລີດສະກຣີນເສື້ອຢ່າງດຽວໄປແລ້ວ ສາມາດຊື້ໜ້າລີດສະກຣີນໝວກ ຈອກຈານເຂົ້າໄປເສີມໄດ້ເນາະ. ປັດຈຸບັນທາງ HVM ມີຈຳໜ່າຍກັນລະ. ເຮົາຈະພິມໝວກໂດຍທີ່ວ່າຕ້ອງໄດ້ໃຊ້ສະກອດກັນຄວາມຮ້ອນເຂົ້າໄປຊ່ວຍເນາະ. ອັນນີ້ເປັນກາທີ່ວ່າເຮົາຕັດເມື່ອກີ້ນີ້ເອງເນາະ, ສະກອດທີ່ເຮົາຕັດໄວ້. ເອົາເປັນວ່າເຮົາຈະມາເປີດຄວາມຮ້ອນກັນກ່ອນ. ເປີດຂຶ້ນມາ ໃຫ້ສັງເກດເບິ່ງໜ້າຈໍດ້ານເທິງຈະເປັນຄວາມຮ້ອນ, ທາງລຸ່ມຈະເປັນເວລາ. ຄວາມຮ້ອນເຮົາຕັ້ງຢູ່ 170 ອົງສາເຊ ແລ້ວກໍເວລາ 15 ວິ. ທາງທີມງານເຮົາເຊັດຄ່າໄວ້ເປັນທີ່ຮຽບຮ້ອຍແລ້ວເນາະ. ສຳລັບທ່ານໃດທີ່ບໍ່ເຂົ້າໃຈກໍບໍ່ຕ້ອງກັງວົນເລີຍ, ທີມງານເຮົາຈະເທຣນນິງໃຫ້, ສອນໃຫ້, ມີຄູ່ມືເປັນພາສາລາວໃຫ້ພ້ອມເນາະ. ທຸກຂັ້ນຕອນເຮົາສອນລະອຽດກັນເລີຍເນາະ. ເອົາເປັນວ່າຖ້າຄວາມຮ້ອນເຖິງແລ້ວ ເຮົາຈະນຳເອົາໝວກເຂົ້າໄປ ໃຫ້ທ່ານຜູ້ຊົມໄດ້ເຫັນພ້ອມໆກັນ. ທີມງານເອົາໝວກເຂົ້າໄປໃນເຄື່ອງຣີສະກຣີນໄດ້ເລີຍ. ຈັດເຂົ້າເລີຍ. ຈະຖ່າຍໃຫ້ທ່ານຜູ້ຊົມເຫັນແບບຊັດເຈນກັນກ່ອນເນາະ. ດຽວເອົາກາເຂົ້າໄປໃສ່ເລີຍ. ດຽວຕິດສະກັອດກັນຄວາມຮ້ອນກັນກ່ອນ. ເຈົ້າ ຕິດປະມານນີ້ເນາະທ່ານຜູ້ຊົມ. ວາງລົງໄປໃຫ້ຢູ່ໃນລະດັບທີ່ພໍດີທີ່ເຮົາຕ້ອງການຣີສະກຣີນເລີຍ. ເລື່ອນເຂົ້າໄປໄດ້ເລີຍ. ງັບເຄື່ອງລີດລົງໄດ້ເລີຍ. ກໍຢ່າລືມກົດນັບຖອຍຫຼັງເນາະທີມງານ, ກົດເລີຍ. ໃຊ້ເວລາພຽງແຕ່ 15 ວິ. ດຽວໂຕເຄື່ອງຄວາມຮ້ອນເຖິງແລ້ວ ໂຕເຄື່ອງຈະເຕືອນເນາະ. ເຄື່ອງເຕືອນລະ ຍົກຂຶ້ນໄດ້ເລີຍ. ກົດໃຫ້ຢຸດກັນກ່ອນ. ຖອດເອົາໝວກອອກມາໄດ້ເລີຍ. ດຽວເບິ່ງນຳກັນເນາະທ່ານຜູ້ຊົມເນາະ. ເອົາອອກມາພີ້ເລີຍທີມງານເຮົາ. ແກະອອກໄດ້ເລີຍ. ສວຍງາມຫຼາຍທ່ານຜູ້ຊົມ. ເປັນກາ SVM ເນາະ ທີ່ໃຊ້ສະກຣີນໝວກ. ເອົາເປັນວ່າຝາກໄວ້ກໍແລ້ວກັນເນາະ ກັບທ່ານຜູ້ຊົມທີ່ວ່າເຂົ້າມາເບິ່ງໃນຄລິບວິດີໂອນີ້. ເລື່ອງການສະກຣີນໝວກຄ່ອນຂ້າງງ່າຍເນາະ, ໃຊ້ເຄື່ອງຕັດສະຕິກເກີ DC330 ພ້ອມດ້ວຍເຄື່ອງລີດສະກຣີນໝວກທີ່ເປັນລະບົບອົງສາເຊຂອງຮ້ານ SVM ໂຄງສ້າງທົນທານແຂງແກ່ນເນາະ. ຝາກກົດໄລກົດແຊ ແຄປໜ້າຈໍ ແລ້ວກໍເອົາລົງທີ່ຄອມເມັນໃຫ້ແດ່ເນາະ. ສຳລັບທ່ານໃດທີ່ວ່າຢາກລຸ້ນຮັບໝວກງາມໆແບບນີ້ ແຈກຟຣີກັນເລີຍເນາະ, ທຸກໆທ້າຍເດືອນແຈກຟຣີກັນເລີຍ ໂດຍທີ່ບໍ່ໄດ້ເສຍເງິນຈັກກີບເນາະ. ສຳລັບທ່ານໃດໄດ້ ທາງທີມງານເຮົາຕິດຕໍ່ເຂົ້າໄປຫາ ແລ້ວກໍສາມາດເຂົ້າມາເອົາໄດ້ເນາະ. ຂໍຂອບໃຈກັບທ່ານຜູ້ຊົມທຸກໆທ່ານທີ່ວ່າໃຫ້ກຽດຕິດຕາມຮັບຊົມຕັ້ງແຕ່ຕົ້ນຈົນຈົບເນາະ. ຝາກໄວ້ທ່ານໃດທີ່ວ່າສົນໃຈເຄື່ອງລີດສະກຣີນໝວກເສື້ອຈອກຈານ ຕິດຕໍ່ເຂົ້າມາໄດ້ທີ່ຮ້ານ SVM ພິມເສື້ອ ໂທເຂົ້າມາໄດ້ທີ່ເບີ 02055733168 ເນາະ. ຂໍຂອບໃຈ.